ຂົາວ່າ ເຈົ້ານ້ຳຄືນໜຶ່ງກັບມື້ໜຶ່ງ ເຈົ້າກໍກຸ້ມ ເຂົາວ່າ. ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ. ກໍຢາກໃຫ້ແມ່ກັບພໍ່ສະບາຍເນາະ. ເຂົາບໍ່ໃຫ້ເຮັດໃດ ພໍ່ກໍນອນຢູ່. ໄປຂຶ້ນບ້ານໃໝ່ຂອງອັນຫຼານເຮົາຢູ່ໜອງສະແບງ ບ້ານເກີດ ແຕ່ບໍ່ໄດ້ຖ່າຍຄລິບເນາະ. ເຂົາເຈົ້າເປີດເພງຕຶງໆ ແລ້ວກໍມາຢ້ຽມລູກຊາຍລູກໃພ້ ວ່າລູກຊາຍໄຂ້ບໍ່ສຳບາຍພີ່ນ້ອງ ໃສ່ສະໂລມ ເປັນທ້ອງ ລົງທ້ອງ ມາແຕ່ບ້ານມື້ວານ ມາແລ້ວລົງທ້ອງເລີຍວ່າຊັ້ນ. ໄປກິນຕຳໝາກຫຸ່ງນຳແມ່ແລ້ວ ຈະເປັນນະ. ມັນຈະເປັນ ມັນກິນຕຳໝາກຫຸ່ງເລີຍ. ມັນຊິເປັນຄື ບໍ່ແມ່ນວ່າຊິບໍ່ເຄີຍກິນ ກິນເກືອບຄູ່ມື້. ບໍ່ກິນເດ້. ຫາກເຫັນເພິ່ນເຂົ້າຫ້ອງນ້ຳ ກໍຫຸງໃຫ້ ຫຸງປາກໍໃຫ້ກິນ ເອົາໄປຢາກແລ້ວ ເຮັດໄດ້ຊູວ່າໄປສັກຢາ. ມາສົ່ງຍ່າແລ້ວກໍມາເລີຍເດ້ນີ້. ກິນຢາ ກິນຢາ ບັດໄປສັກໄປ. ຍ່າໄປນຳ ໂທນຳແຕ່ເຊົ້າ ສູຊິໄປຢູ່ບໍ່ລາວ? ຊິໃສ່ບໍ່ ຊິລົດໜຶ່ງວານບໍ່ ແຈ້ງຈັ່ງໃສ່ຢູ່. ສ່ຳໄດ້ດອງແລ້ວອີ່ແມ່ນ ສູສີກັນນີ້ແຫຼະ ວ່າຊິມານຳ. ອາຍຸເທົ່າໃດດອງ? 65. ໂອ້ຍ ສ່ຳກັນ ລາວ 66 65 ນີ້ແຫຼະ. ຄົນຈ່ອຍ. ບັກຫຳເມືອບໍ່ໄດ້ແວ່ລາວຈັກເທື່ອ ລາວວ່າບໍ່ໄປແວ່ໃນລາວວ່າ ຈັກເປັນແນວໃດຫຼານໃພ້ກໍໄດ້. ຍັງບໍ່ເຫັນຍ່າເຖົ້າແລ້ວເນາະ. ຍັງບໍ່ໄດ້ພາກັນເມືອ. ແຕ່ເມືອກໍບໍ່ພາ. ກໍເມືອກໍເຖົ້າ. ບໍ່ມີຜູ້ລ້ຽງ ລູກຫົກຄົນນະ ໄປເອົາເມຍ ໄປຢູ່ນຳເມຍເບິດ ຜູ້ຊາຍສີ່. ຜູ້ຍິງບໍ່ ສາວກົກນະຕາຍແລ້ວ. ສາວກົກເສຍແລ້ວ ຜູ້ຢູ່ນຳ. ແຄມທາງໃຫຍ່ເຫັນຫ້ວຍ. 42 ປີເອື້ອຍຂ້ອຍຕາຍ. ກໍລ້ຽງລູກເຂີຍຕາບອດດຽວນີ້. ມື້ໜ້າມື້ໃນມີແນວຄ້າແນວຂາຍຢູ່ແຄມທາງ ມັນລະຄັກແທ້. ບັດນີ້ບໍ່ມີບໍ່ ສະລູກເຂົາເຈົ້ານະ? ລູກນະມີຜູ້ໜຶ່ງ. ຢູ່ນຳກັນແລ້ວ. ແລ້ວເຫຼືອແຕ່ລູກຊາຍຍັງເປັນບ່າວຢູ່. ໃຄດອກ ຈະມີລູກຢູ່ລາວກໍໄດ້. ພໍ່ຕາບອດກໍໄດ້ເນາະ ແມ່ກໍເສຍຫັ້ນນະ. ລູກຊາຍຫັ້ນແຫຼະ. 43 ປີເອື້ອຍຂ້ອຍເສຍ. ກໍອາຍຸ 43 ປີ. ລູກສາວຫຼ້ານະກໍໄດ້ຜົວ ແລ້ວກໍໄດ້ລູກ ສ່ຳອີນ້ອຍນີ້ໄປຢູ່ນຳລາວນະ ກໍລົງເທບ ແລ້ວດຽວນີ້ປະຜົວແລ້ວ. ເອົາຜົວກັບປະລູກໃຫ້ແມ່ລົງເທບ. ໄປຂຶ້ນມາຄັນລູກບໍ່ຢູ່ຫຼາຍຜູ້ເຖົ້າເນາະ. ພໍ່ອີເດີ ເຈົ້າເອີຍ ບັດຄ່ຳມື້ຫຍັງ ມີໃຜ ແຕ່ລູກກໍຫົກຄົນພຸ້ນແຫຼະ ໄປຢູ່ນຳລູກນຳເມຍມັນ. ເຮົາກໍມີແຕ່ດົນໆສົ່ງຍື່ນແລ້ວຢູ່ໃຫ້ກິນນັ້ນແຫຼະ. ກໍແນວນັ້ນແຫຼະ ເຈົ້າຢູ່ໄກເຈົ້າ ສົ່ງຢູ່ດອກ ສົ່ງໃຫ້ມັນຫາບໍ່ຄື. ເມື່ອຍແຮງບໍ່ດຽວນີ້? ບໍ່ມີ ໜາວ. ໜາວ ໄຂ້ບໍ່ ຈັ່ງວ່າໜາວ? ບໍ່ໃຫ້ເອົາຜ້າຫົ່ມໃຫຍ່ ຄືບໍ່ເອົາລົງມາຈະຜ້າຫົ່ມ. ໜາວ ໃສ່ນ້ຳເດ້ ມັນເຢັນ. ເອົາເມຍໄດ້ເດືອນດຽວ. ມັນບໍ່ເຄີຍໃສ່ນ້ຳເກືອ. ໄຂ້. ໃສ່ແລ້ວມັນເຢັນ. ເປັນອັນຫຍັງ ຢາກ ໜາວແຮງບໍ່ແຮງ? ຢາກໜາວແຕ່ແລງວານນີ້. ເພີ່ມບໍ່ ເພີ່ມບໍ່ ເພີ່ມບໍ່? ບໍ່ກິນຢາຕື່ມບໍ່ໄດ້ບໍ່? ຄັນວ່າໄຂ້ກິນຢາສັດໃສ່ນຳ. ເຮົາວ່າເຮົາບໍ່ໄຂ້ ເຮົາວ່າ ບໍ່ໄດ້ໄຂ້ຄືໜາວ. ໂອ້ຍ ບາຍເບິ່ງກໍຮູ້ແລ້ວ ມາບາຍເບິ່ງດູ. ໂຕຮ້ອນ. ບໍ່ໄດ້ໄຂ້. ບາຍເບິ່ງຫົວມັນຮູ້. ຢ້ານວ່າຜິດທ້ອງ ແມ່ກໍຄິດວ່າຄັນວ່າກະໂຕຮ້ອນເນາະ. ຢ້ານວ່າຜິດທ້ອງມັນຂຶ້ນ ຂ້ອຍວ່າ. ກໍບໍ່ໃສ່ສົ້ງຂາສັ້ນແດ່. ບໍ່ໃຫ້ອາຍຄີງມັນບໍ່ ຄືຮ້ອນຢູ່. ບາຍເບິ່ງຫົວກໍຮູ້ນະ. ໃນຖົງ ຄືແຫມໆນະ. ແມ່ນບໍ່ ຈະໄຂ້ນຳ. ກິນຢາ ໃຊ້ຢາດີໄຂ້ນະ ມີບໍ່ແລະ? ບໍ່ຈັກ ບໍ່ໄດ້ ເຂົາບໍ່ມີນະ. ແນ່ ວ່າເຈົ້າຂອງບໍ່ໄຂ້. ຈັກຢູ່ໃນໃສລະ ຢາ ອັນຢາດີໄຂ້ນະ ຢູ່ໃນກະຊ້າ ຢູ່ໃນນັ້ນ. ໄປເຮັດງານມື້ດຽວ. ໃນກະຊ້າ ພຸ້ນວ່າດິ. ສູງໂພດ. ວ່າມັນຈະເປັນ. ຕຽງ ຕຽງດອຍ. ໄປງານນຳພໍ່ເຖົ້າມື້ດຽວ ເຮັດ 6000 ນະ ຈັກຄົນ ສາມຄົນບໍ່? ສີ່ຄົນ ເຮັດສາມມື້ກໍແລ້ວ. ຊຸມເຮົາເອົາເຂົ້ານະ ປະມານສາມມື້. ມັນຄວາມກວ້າງ 4 ແມັດ ຄວາມສູງແມັດໜຶ່ງ. ແຕ່ຄັນໄດ້ມື້ລະຫ້ອງນະ ຫົກມື້ກໍຊິແລ້ວຢູ່. ມັນກໍໄດ້ລະມື້ລະຫ້ອງ ຄົນສີ່ຄົນ. ອີງຕາມດິນໄກ່ ໃຊ່ ແຕ່ດິນມັນອ່ອນ ເປັນດິນຊາຍ. ດິນໄກ່ບໍ່ເຂົາໃສ່ນະ? ໄກເຕີບ. ປວດຢູ່ບໍ່ແຫຼະ? ໂຕເອງນະ ມັນໂຕເອງນັ້ນແຫຼະ ເພາະວ່າມັນບໍ່ໄດ້ຄຸ້ມຄ່າ. ເຮົາເຮັດແຕ່ເກົ່າ. ກິນກັບໂຕເອງ. ບໍ່ຈະດີໄຂ້ຢູ່ໃນອັນນັ້ນນະ. ກິນກັບໂຕເອງ. ນ້ຳມັນນຳເຂົາ ຄ່າ ຢາຫຍັງລະເບິ່ງ. ເຮັດຊ່ຳນັ້ນ ນ້ຳມັນ. ນັ້ນແຫຼະ ມັນຈັ່ງລົງ. ຄັນມັນບໍ່ໄຂ້ແລ້ວບໍ່ກິນ. ຫົວມັນຊິຮອດມຶງບາຍ ແນວມັນເລີຍ. ເພາະວ່າຜູ້ເຖົ້າມັນໄປລັບ ເພາະວ່າໃສ່ເອງນ້ຳມັນ ໃຜວ່າບໍ່ໄດ້ເຮັດ ບໍ່ເຮັດໄດ້ວ່າ. ໃສ່ເອງນ້ຳມັນ ມັນຊິມີໃສຈັກໜ້ອຍຈະເອົາປູ. ພໍດີເຕັມ ມັນດິນເຕັມຕະຫຼາດ ພໍດີເງິນນີ້ກໍໃສ່ນ້ຳມັນ ໄຂ້ບໍ່ລົງ ຢາມັນກິນ ຢາມັນບໍ່ລົງ ໄປ ຮັບງານນີ້ ຢາດີໄຂ້ ເອົາ ຕາຍ ຕາຍ ໂອ້ ມັນຄືບາງແທ້ລະ ບຶດບໍ່ຜົມໜາ ບໍ່ໄຂ້ ພະໄດ້ຊິໜາວ ແຕ່ວ່າຊິຮ້ອນໂພດ ນ້ຳຖົງໃຫຍ່ ນ້ຳໂພມ ມາແຫຼະ ນ້ຳຖົງໃຫຍ່ໆ ໂພມ ເຈົ້າຊິ ລຸງເປັງສະຫຼຸບແຮງວ່າຊິສອບບໍ່? ເອີ ຊິເປັນຫຍັງເດີ ສູດຂຶ້ນ ໃຊ່ວ່າ ມັນໜາວແລ້ວ ເຮົາກໍສູດຂຶ້ນ ໜາວວ່າຊັ້ນ ມີອັນບັດຂ່ອຍບັດແຮງຢູ່ເດ້ນະ ແຕ່ວ່າມັນແຮງ ສູດລົງ ຄ່ອຍ ສູດຂຶ້ນ ຄັນມັນ ເອີ ອັນນີ້ ເອົາຊ່ຳໜຶ່ງ ເອີ ໜາວວ່າຊັ້ນ ຊ່ຳນີ້ແຫຼະເນາະ ໜາວແລ້ວກໍບໍ່ໃຫ້ມັນລົງແຮງ ເອີ ຄືຊິໄດ້ ເອີ ເອີ ນາງເລັກ ມັນຄືໜາວບໍ່ນາງ? ມັນໜາວໄຂ້ ມັນເປັນຫຍັງ? ມັນເລີຍວ່າເປັນຊິລົມແຮງພຸ້ນບໍ່? ມັນຄືໜາວ ມັນນະໜາວ ມັນເຢັນ ໜາວແລ້ວມັນສັ່ນປັບໆ ມັນໄຂ້ ເອີ ເອີ ເອົາແລ້ວຊັ້ນ ມັນແຮງ ມັນໄວໂພດ ເນາະ ຊ່ຳນີ້ແຫຼະ ເອີ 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 ບໍ່ໄດ້ໜາວໄຂ້ຕິ ນີ້ວ່າມັນແຮງ ມັນແຮງ ຫຼືວ່າຊິອັນນັ້ນບໍ່ ຫຼືວ່າຊິມາໃສ່ຢາດີໄຂ້ໃຫ້ບໍ່? ຮະ ຫຼືວ່າເກີດ ໂອ້ ໂອ້ ລອງມັນກິນເຂົ້າລົງໄດ້ເດ້ ເພິ່ນຂາດເຂົ້າກໍປານນີ້ ເອີ ເອີ ໂອ້ຍ ມັນກໍໜາວເດ້ ເຮົາຍັງໜາວເດ້ນີ້ນະ ຈັ່ງວ່າ ອາກາດມັນໜາວ ກໍມີເນາະ ມັນໜາວ ເອີ ເອີ ຊັ້ນນັ້ນແຫຼະ ຜິດທ້ອງກໍມີໄດ໋ ມັນໜາວໄດ໋ ຜິດທ້ອງ ຫາມາໃສ່ຕົວນີ້ລົງໄປອີກບາດນີ້ ເອີ ເອີ ຊັ້ນນັ້ນແຫຼະ ພໍ່ແມ່ກໍລິ້ວຂຶ້ນມາພີ່ນ້ອງ ມັນວ່າຕົ້ມນ້ຳ ລູກໃພ້ໂທບອກວ່າໄຂ້ ມັນບໍ່ຜິດນະ ນ້ຳເກືອຊື່ໆ ເອີ ວ່າແຕ່ເຮົາກໍຍັງໜາວ ລົງທ້ອງ ອາກາດຈະໜາວແດ່ມັນນະ ຕົ້ມໃສ່ ໄປງານກໍພໍດີບອກພີ່ນ້ອງວ່າມາຫາລູກກ່ອນວ່າຊັ້ນ ມາສ່ອງເບິ່ງລູກ ບໍ່ໃຊ່ ເວົ້າແນວກວນ ບໍ່ເວົ້າ ໜູນະ ລູກສາວໄປໂຮງຮຽນ ຫໍ່ເຂົ້າ ມັນຖົງນະ ວ່າໃຫ້ມັນ ວ່າຫັ້ນຖົງນະ ບໍ່ໄດ້ຮູ້ ປ້າດຳມາສ່ອງເບິ່ງ ບໍ່ໄດ້ໃຊ້ໄດ໋ ເຮືອນພີ່ນ້ອງ ເອີ ໜູກັດໂຮມເລີຍ ບໍ່ໄດ້ເຂົ້າຕູ້ໄວ້ ແຕ່ຖົງ ຖົງອັນນີ້ ອໍ ໂຕ ຖາມວ່າທຳໄມ ໄປຫ້ອຍໜູ ຜ້າຫົ່ມຜູ້ນັ້ນ ອັນນີ້ກໍແມ່ນ ຮະ ເອີ ເອົາແມວມາ ມີແຕ່ແພງໄວ້ ໄວ້ຖົງ ໄວ້ໃນຖົງ ຕົ້ມເບິ່ງບາດນີ້ມັນຊິ ເອີ ມັນຊິໜາວແຮງບໍ່? ໄປຕົ້ມນ້ຳບໍ່ໄດ້ກອດແຂກລະ ຕົ້ມນ້ຳນຳ ຕົ້ມນ້ຳເຮັດຫຍັງນະ? ຫ້ອຍໃສ່ຂວດ ເອີ ຫ້ອຍໃສ່ຂວດ ແລ້ວກໍມາໃຫ້ມັນກອດໃສ່ເອິກກັບຕີນມັນລະສອງໜ່ວຍ ອັນນີ້ ໂອ້ ພໍ່ຍ່າດັງໄຟ ຕົ້ມເຕົ້າກ່າຫັ້ນແລ້ວ ພໍ່ເຖົ້າກໍຕົ້ມນ້ຳໃຫ້ບາດ ມືໃຫ້ເຢັນ ຕີນກໍເຢັນນະ ມັນໄຂ້ ຕີນມັນເຢັນ ກິນຢາໄດ້ບໍ່? ໃຫ້ແພດມາສັກຢາ ໂທເອົານະ ໃຫ້ມັນມາ ໂທສັກໂລດນະ ຢາດີໄຂ້ ມັນໄຂ້ນີ້ ປາຍຕີນມັນເຢັນ ເອົາແນວກວດມາ ບໍ່ຈັກ ເອີ ຈັກແຫຼະ ມາສັກຢາ ຄົນບໍ່ໄຂ້ ປາຍຕີນຊິເຢັນຊະບໍ່? ຕົ້ມນ້ຳກອດກໍກອດຢູ່ເດີ ແມ່ນວ່າຕີນມັນຮ້ອນມັນໜາວ ໃຫ້ມາສັກຢາດີໄຂ້ ມາສັກຢາໃຫ້ແດ່ປ້າ ຫາກສະໂລມນະຍັງ ຢາໃຫ້ຜູ້ໄຂ້ນີ້ແຫຼະ ສະໂລມນະຍັງໃສ່ ຜູ້ເປັນອັນ ຜູ້ໃຫ້ສະໂລມຫັ້ນແຫຼະ ດຽວ ໄຂ້ນຳ ແລ້ວຂີ່ຊາເລັ້ງລາວມາ ປະຄຸນ ຫົວຂາວຫົວຊິໄຂ້ ຊິເອົາມາປູກບໍ່? ຮະ? ຍັງບໍ່ໄດ້ອອກຈາກກະສອບ ໝໍນັ້ນກໍຍັງເປັນໄຂ້ ຫ້ວຍ ສັກຢາໂລດຄັນນັ້ນນະ ຮ້ອນແຮງນີ້ແຫຼະ ຕົ້ນກໍມັນເຊົາ ໂອ້ຍ ຕົວເອງໄຂ້ກໍບໍ່ຮູ້ ໂອ້ ແຫມແປບໆ ຄືກັນ ເຈົ້າເອີຍ ນະ ໝໍນັ້ນກໍຕາ ເຊັດນ້ຳນຳບໍ່ລູກ ຕາເທີບໆຢູ່ນະ ຕົວເອງໄຂ້ກໍບໍ່ຮູ້ ມີແຕ່ຜູ້ເປັນໄຂ້ເປັນໄອ ໂອ້ຍ ຊ່າງມັນເດ້